ຕົວເມືອງລາວ ມີຈຳນວນຄູເກີນລະດັບຄວາມຕ້ອງການຕົວຈິງ, ສ່ວນໂຮງຮຽນໃນເຂດຊົນນະບົດນັ້ນ ພັດຍັງຕ້ອງປະເຊີນກັບບັນຫາຂາດແຄນຄູເປັນຈຳນວນຫຼວງຫຼາຍໃນປັດຈຸບັນນີ້. ຊົງລິດ ໂພນເງິນ ມີລາຍລະອຽດກ່ຽວກັບເລື່ອງນີ້ມາສະເໜີທ່ານຈາກບາງກອກ. ທ່ານນາງ ແສງເດືອນ ລາຈັນທະບູນ ລັດຖະມົນຕີວ່າການກະຊວງສຶກສາທິການ ແລະ ກິລາ ຍອມຮັບວ່າ ມາດຕະຖານການສຶກສາໃນເຂດຕົວເມືອງກັບເຂດຊົນນະບົດໃນລາວ ຍັງມີການແຕກໂຕນກັນຫຼາຍ, ຊຶ່ງຈະເຫັນໄດ້ຈາກບັນຫາຂາດແຄນຄູຂອງບັນດາໂຮງຮຽນໃນເຂດຊົນນະບົດ, ເຮັດໃຫ້ຕ້ອງອາໄສການປະກອບສ່ວນຈາກບັນດາຄູອາສາສະໝັກຈຳນວນຫຼາຍກວ່າ 12,000 ຄົນ, ໃນຂະນະທີ່ບັນດາໂຮງຮຽນຢູ່ໃນເຂດຕົວເມືອງ ກັບມີຈຳນວນຄູເກີນລະດັບຄວາມຕ້ອງການຕົວຈິງຫຼາຍກວ່າ 8,600 ຄົນ ແລະ ໃນຈຳນວນດັ່ງກ່າວ ກໍຍັງບໍ່ມີຄູຄົນໃດທີ່ສະໝັກໄປສອນໃນເຂດຊົນນະບົດອີກດ້ວຍ, ຊຶ່ງເມື່ອສົມທົບກັບການທີ່ລັດຖະບານລາວໄດ້ຈຳກັດໂຄຕາການບັນຈຸຄູໃໝ່ໄດ້ພຽງ 1,800 ຄົນໃນປີ 2018 ຜ່ານມາດ້ວຍແລ້ວ, ຈຶ່ງເຮັດໃຫ້ບັນຫາຂາດແຄນຄູໃນຊົນນະບົດຍັງສືບຕໍ່, ດັ່ງທີ່ທ່ານນາງ ແສງເດືອນ ໄດ້ຢືນຢັນວ່າ. ນັກຮຽນຮຽນຈົບແຕ່ບໍ່ໄດ້ຮັບການບັນຈຸຍັງມີຫຼາຍໃນປັດຈຸບັນ ແລະ ມີຄູເຫຼືອທັງໝົດ 8,611 ຄົນ. ບັດນີ້ຄູບໍ່ພໍນີ້ແມ່ນພວກເຮົາສັງລວມໄດ້ໃນການດຳເນີນການສຳຫຼວດໃນສົກ 2017-18 ນັ້ນ ເຫັນວ່າບໍ່ພໍ 19,612 ຄົນ ແລະ ຄູອາສາສະໝັກຈຳນວນ 12,267 ຄົນ ຍັງເປັນບັນຫາ ແລະ ສິ່ງທ້າທາຍໃຫ້ແກ່ກະຊວງສຶກສາທິການ ແລະ ກິລາ ກໍຄືລັດຖະບານຕ້ອງໄດ້ສືບຕໍ່ແກ້ໄຂ. ໂດຍອັດຕາການເຂົ້າຮຽນຂອງເດັກນ້ອຍລາວທີ່ອາຍຸ 3 ຫາ 5 ປີ ຢູ່ທີ່ລະດັບ 49%, ສ່ວນການເຂົ້າຮຽນໃນລະດັບປະຖົມສຶກສາ, ລະດັບມັດທະຍົມຕົ້ນ ແລະ ມັດທະຍົມປາຍ ຢູ່ທີ່ອັດຕາສະເລ່ຍ 97.9% ກັບ 82.2% ແລະ 47.8% ຕາມລຳດັບ, ຊຶ່ງຖືວ່າເປັນການພັດທະນາການສຶກສາທີ່ມີການຂະຫຍາຍຕົວເພີ່ມຂຶ້ນໃນທຸກພາກສ່ວນ, ຫາກແຕ່ວ່າການພັດທະນາການສຶກສາໃນລາວກໍຍັງຂາດຄຸນນະພາບ, ຊຶ່ງເຫັນໄດ້ຈາກອັດຕາການຄ້າງຫ້ອງຮຽນໃນລະດັບຊັ້ນປະຖົມສຶກສາ ຍັງຢູ່ທີ່ລະດັບ 4.9%, ສ່ວນບັນຫາຍາກຈົນຂອງປະຊາຊົນລາວໃນເຂດຊົນນະບົດ ຍັງເຮັດໃຫ້ເດັກນ້ອຍຕ້ອງປະລະການຮຽນໃນອັດຕາສະເລ່ຍເຖິງ 4.8%, ຊຶ່ງສູງທີ່ສຸດໃນອາຊຽນດ້ວຍກັນ. ຍິ່ງໄປກວ່ານັ້ນ, ດ້ວຍສະພາບຊີວິດການເປັນຢູ່ທີ່ຍາກຈົນຢ່າງຍິ່ງຂອງປະຊາຊົນລາວ, ຊຶ່ງມີສາເຫດມາຈາກລະດັບຄ່າຄອງຊີບທີ່ປັບຕົວສູງຂຶ້ນນັບມື້, ໃນຂະນະທີ່ລັດຖະບານລາວກໍບໍ່ສາມາດຈະໃຫ້ການຊ່ວຍເຫຼືອໄດ້ເລີຍນັ້ນ, ກໍຍັງເຮັດໃຫ້ການປະການຮຽນຂອງເດັກນ້ອຍໃນລະດັບປະຖົມສຶກສາໃນເຂດຊົນນະບົດຂອງລາວນັ້ນ ມີອັດຕາສະເລ່ຍສູງກວ່າ 20% ອີກດ້ວຍ. ປັດຈຸບັນກະຊວງສຶກສາທິການມີຄູອາຈານທັງໝົດ 19,000 ກວ່າຄົນໃນທົ່ວປະເທດ, ໂດຍໃນປີ 2018 ລັດຖະບານລາວກໍໄດ້ອະນຸຍາດໃຫ້ສາມາດຮັບຄູໃໝ່ໄດ້ບໍ່ເກີນ 1,800 ຄົນເທົ່ານັ້ນ. ດ້ວຍເຫດນີ້ຈຶ່ງເຮັດໃຫ້ໂຮງຮຽນໃນຊົນນະບົດຫ່າງໄກຍັງຕ້ອງປະເຊີນກັບບັນຫາຂາດແຄນຄູສອນຢູ່ຕໍ່ໄປ. ຍິ່ງໄປກວ່ານັ້ນ, ບັນຫາດັ່ງກ່າວຍັງຖືເປັນສະພາບການທີ່ຕົງກັນຂ້າມກັບນະໂຍບາຍຂອງລັດຖະບານ, ຊຶ່ງໄດ້ປະກາດເປົ້າໝາຍຈະຂະຫຍາຍໂອກາດດ້ານການສຶກສາສຳລັບເດັກນ້ອຍໃນເຂດຊົນນະບົດໃຫ້ໄດ້ຢ່າງທົ່ວເຖິງໃນປີ 2015 ທີ່ຜ່ານມາ, ຫາກແຕ່ດ້ວຍບັນຫາຄວາມຍາກຈົນຂອງປະຊາຊົນທີ່ຍັງບໍ່ໄດ້ຮັບການແກ້ໄຂນັ້ນ, ຈຶ່ງເຮັດໃຫ້ລັດຖະບານລາວບໍ່ສາມາດບັນລຸເປົ້າໝາຍດັ່ງກ່າວໄດ້ຈິງ. ນອກຈາກນີ້, ບັນຫາທີ່ເປັນອຸປະສັກຕໍ່ການຂະຫຍາຍໂອກາດດ້ານການສຶກສາຂັ້ນພື້ນຖານໃຫ້ທົ່ວເຖິງໃນທົ່ວປະເທດລາວອີກປະການໜຶ່ງກໍຄື ບັນຫາຂາດແຄນດ້ານງົບປະມານຂອງລັດຖະບານ, ໂດຍເຫັນໄດ້ຈາກການພິມ ແລະ ແຈກຈ່າຍຕຳລາຮຽນໃຫ້ນັກຮຽນຊັ້ນປະຖົມທຸກຄົນໃນປີ 2015 ແຕ່ຈົນເຖິງປັດຈຸບັນກໍຍັງສາມາດປະຕິບັດໄດ້ບໍ່ເຖິງ 70% ຂອງນັກຮຽນທັງໝົດໃນລາວ. ພາຍໃຕ້ສະພາບການດັ່ງກ່າວ, ຍັງເປັນການຍາກທີ່ລັດຖະບານລາວຈະສາມາດບັນລຸເປົ້າໝາຍທີ່ວາງໄວ້ໃນປີ 2020 ກໍຄືການຂະຫຍາຍການສຶກສາພາກບັງຄັບໃຫ້ເຖິງຊັ້ນມັດທະຍົມຕົ້ນ, ໂດຍເຮັດໃຫ້ພົນລະເມືອງລາວທຸກຄົນມີໂອກາດຮຽນຈົບຊັ້ນມັດທະຍົມຕົ້ນ ດ້ວຍການຂະຫຍາຍຕາໜ່າງການສຶກສາ ແລະ ພັດທະນາການສຶກສານອກໂຮງຮຽນໃຫ້ທົ່ວເຖິງໃນທົ່ວປະເທດໃຫ້ໄດ້ຢ່າງເປັນຮູບປະທຳນັ້ນ ກໍຍັງເປັນການຍາກ. ລາຍງານຈາກບາງກອກ, ຊົງລິດ ໂພນເງິນ VOA.